ຂ້າພະເຈົ້າ ຊື່ທ້າວ ສະລັນຢູ ເພັດສະຫຼາດ ຮັບໜ້າທີ່ເປັນຄູ່ພາກ ແລະ ສະແດງເປັນຄຸນພໍ່ມາລຽນ. ສະບາຍດີ ຂ້າພະເຈົ້າ ແສງອາລັນ ສຸນທະວັດ ຮັບໜ້າທີ່ເປັນຊາວເມືອງ. ສະບາຍດີ ຂ້າພະເຈົ້າ ນາງ ແກງທອງ ຮັບໜ້າທີ່ເປັນຊາວເມືອງຄົນທີສອງ. ສະບາຍດີ ຂ້າພະເຈົ້າ ສຸກສະຫວັນ ທຳວິໄລ ຮັບໜ້າທີ່ເປັນບັກສະຕິມ ນ້ອງຂອງຄຸນພໍ່ມາລຽນ. ສະບາຍດີ ຂ້າພະເຈົ້າ ຄຳມະນີ ພູມມະຈັນ ຮັບໜ້າທີ່ເປັນແມ່ເຖົ້າ. ສະບາຍດີ ຂ້າພະເຈົ້າ ນາງ ລູກແປ້ງ ວົງຈັນ ຮັບບົດເປັນຊາວເມືອງ. ສະບາຍດີ ຂ້າພະເຈົ້າ ຊື່ນາງ ຈັນດີ ຄຳຟອງ ຮັບບົດເປັນມາດາມກົວ. ສະບາຍດີ ຂ້າພະເຈົ້າ ນາໂອມິ ໄຊຍະລາດ ຮັບບົດເປັນຕຳຫຼວດ. ສະບາຍດີ ຂ້າພະເຈົ້າ ໄກສອນ ຮັບບົດເປັນຕຳຫຼວດ. ດີ ຂ້າພະເຈົ້າ ຈັນທະນົງ ຄຳປັນຍາ ຮັບບົດເປັນສັງວັນສັ້ນ. ສະບາຍດີ ຂ້າພະເຈົ້າ ພອນສຸ ວຽງມະນີ ຮັບບົດເປັນພໍ່ຄ້າຂາຍເຂົ້າຈີ່. ຂ້າພະເຈົ້າ ສຸກສົມ ນໍວະລາດ ຮັບບົດເປັນໝູ່ຂອງບັງຕິນ. ຂ້າພະເຈົ້າ ນາງ ພອນ ຮັບບົດເປັນໝູ່ຂອງບັງຕິນ. ຂ້າພະເຈົ້າ ນາງ ໄຮດີ ໄຊມາສີ ຮັບໜ້າທີ່ເປັນໝູ່ຂອງນາງຄຳຕິນ. ຂ້າພະເຈົ້າ ແອນ້ອຍ ວຽງປັນຍາ ຮັບບົດເປັນຄອບຄົວເມນາງເອ. ຂ້າພະເຈົ້າ ສົມລັກ ສາລົມ ຮັບບົດເປັນລູກສາວຂອງນາງເອ. ຂ້າພະເຈົ້າ ສຸພາວັນ ຍວນທຳບຸນ ຮັບບົດເປັນຄົນກວນບັງຕິນ. ຂ້າພະເຈົ້າ ໄນຕົ້ງ ແຊນດາວ ຮັບບົດເປັນຄົນໂຍນກ້ອນໃສ່ບັງຕິນ. ຂ້າພະເຈົ້າ ວັນໄຊ ສາຍບຸນດີ ຮັບບົດເປັນບັງຕິນ. ຂ້າພະເຈົ້າ ແສງອາທິດ ແສນວົງສີຍາ ຮັບໜ້າທີ່ເປັນຊັງມາຊິເອີ. ຂ້າພະເຈົ້າ ດອກແກ້ວ ຄິວພັນ ຮັບບົດເປັນຕຳຫຼວດ. ຂ້າພະເຈົ້າ ສີທັດ ປະພັນທະວົງ ຮັບບົດເປັນທະຫານ. ຕອນສຸດທ້າຍ ເລື່ອງນັ້ນໂກແຊັດ. ຂ້າພະເຈົ້າ ແສງເພັດ ປະເສີດ ຮັບໜ້າທີ່ເປັນອັກສອນ ຜູ້ນຳການປະຕິບັດ. ຂ້າພະເຈົ້າ ເກດ ສຸດາ ຮັບບົດເປັນມາຣິອຸສ. ຂ້າພະເຈົ້າ ວັນດີ ຈິດຕະວົງ ຮັບບົດເປັນໂກແຊັດ. ຂ້າພະເຈົ້າ ສຸຍົງ ໂຄສະນາ ຮັບບົດເປັນກາບົນ. ຂ້າພະເຈົ້າ ສີກອນເຮີ ຮັບບົດເປັນທະຫານຂອງຝ່າຍສະຫວັນສັນ. ແມ່ນກຳມະກອນຜູ້ທຸກຈົນ ບໍ່ມີວິຊາຄວາມຮູ້ຕິດຕົວອັນໃດ. ຍ້ອນຄວາມທຸກຍາກລຳບາກມາຢ່າງໜ້ອຍ ລາວຈຶ່ງມີແວວຕາໂສກເສົ້າຢູ່ສະເໝີ. ແມ່ຂອງລາວເສຍຊີວິດດ້ວຍການເຈັບປ່ວຍ. ຊາງວັນຊັງໄດ້ໃຊ້ຊີວິດກັບເອື້ອຍ, ຕໍ່ມາອ້າຍເຂີຍຂອງລາວໄດ້ເສຍຊີວິດ. ຊາງວັນຊັງຈຶ່ງມີໜ້າທີ່ລ້ຽງເອື້ອຍກັບຫຼານ. ມີໄລຍະໜຶ່ງເກີດວິກິດການທາງດ້ານເສດຖະກິດ. ປີນັ້ນອາກາດໜາວຈັດ, ຜົນເກັບກ່ຽວບໍ່ໄດ້ຫຼາຍ. ຍ້ອນຄວາມທຸກຍາກ, ບາງມື້ກໍໄດ້ເຂົ້າຈີ່ມາໃຫ້ຫຼານ, ບາງມື້ກໍມືເປົ່າມາເຮືອນ. ໃນທີ່ສຸດລາວຈຶ່ງຕັດສິນໃຈກະທຳສິ່ງທີ່ບໍ່ຄວນລົງໄປ ດ້ວຍການທຸບຕູ້ແກ້ວ ລັກເອົາເຂົ້າຈີ່. ແຕ່ໂຊກບໍ່ເຂົ້າຂ້າງລາວ, ລາວໄດ້ຖືກພໍ່ຄ້າຈັບ. ມານີ້. ໂອ້ ສົມມາເກັ່ງແທ້ໝໍນີ້ ກາງຄ່ຳກາງຄືນຢູ່ຫາຫຼັບຫານອນ ຫາແຕ່ລັກເຄື່ອງລັກຂອງຊາວບ້ານ ຈັບໄວ້ແລ້ວໂຈນທີ່ລັກໃຫຍ່. ບໍ່ ຂ້ານ້ອຍບໍ່ໄດ້ລັກ ຂ້ານ້ອຍບໍ່ຮູ້ ຂ້ານ້ອຍມາຢູ່ນີ້ເພາະວ່າຂ້ານ້ອຍຢາກກັບບ້ານຊື່ ໆ. ບໍ່ໄດ້ລັກຈັ່ງໃດນີ້ ເລືອດໄຫຼຍ້ອຍລົດ ເຈົ້ານີ້ໄປທຸບຮ້ານແວ່ນຂ້ອຍ ເສຍຫາຍເບິດ ຍັງຫາວ່າບໍ່ໄດ້ລັກອີກ ເຫັນບໍ່? ນີ້ຫຼັກຖານຄາຕາຢູ່. ບໍ່ ຂ້ານ້ອຍບໍ່ໄດ້ລັກ ຂ້ານ້ອຍຍອມແລ້ວ ຂໍໃຫ້ຍາພໍ່ປ່ອຍຂ້ານ້ອຍຊາ ຂ້ານ້ອຍບໍ່ຢາກເຮັດແບບນີ້ດອກ ຂ້ານ້ອຍເຮັດໄປກໍເພາະວ່າຂ້ານ້ອຍອຶດຫິວ ບໍ່ມີເຂົ້າກິນ. ປ່ອຍໄດ້ຈັ່ງໃດ? ເຈົ້ານະເປັນຄົນບໍ່ດີ ເຈົ້າເປັນຄົນບໍ່ມີສິນລະທຳ ຫາແຕ່ລັກເຄື່ອງລັກຂອງຊາວບ້ານ ຂ້ອຍນີ້ຊິເອົາເຈົ້ານີ້ໄປຂຶ້ນສານ. ໄປ. ບໍ່ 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 ເຖິງວ່າຍາພໍ່ຈະບໍ່ເຫັນໃຈຂ້ານ້ອຍ ກໍເຫັນໃຈເອື້ອຍຂ້ານ້ອຍກັບຫຼານຂ້ານ້ອຍແດ່ທ້ອນ. ຖ້າຂ້ານ້ອຍເຂົ້າຄຸກ ເຂົາເຈົ້າຊິເຮັດແນວໃດ? ເຈົ້າຊ່າງວ່າແທ້ ເຈົ້ານະເປັນຄົນບໍ່ດີ ຈັ່ງໃດຂ້ອຍກໍຕ້ອງເອົາເຈົ້ານີ້ໄປຂຶ້ນສານ. ໄປ. ຊາງວັນຊັງຖືກສົ່ງຕົວຂຶ້ນສານ ແລະ ຖືກຕັດສິນຈຳຄຸກ 5 ປີ. ເພາະວ່າລາວບໍ່ມີປັນຍາລ້ຽງເອື້ອຍ ແລະ ຫຼານ. ເວລາຢູ່ໃນຄຸກ ລາວໄດ້ປົດອອກຈາກຄຸກ ແຕ່ຖືກຈັບໄດ້ ໂທດໄດ້ເພີ່ມຂຶ້ນເລື້ອຍໆ ລວມທັງໝົດເປັນ 19 ປີ. ລາວຫາກໍຖືກປ່ອຍໂຕສອງສາມວັນມານີ້ ຍ້ອນເປັນຄົນຂີ້ລັກຂີ້ຕະຫຼາດ ຈຶ່ງເຮັດໃຫ້ສັງຄົມລັງກຽດ. ໂອ້ຍ ເຈົ້າເບິ່ງເລີຍ ຫູຍາວແຮງ ສະແດງໜາ ສະແດງສາແຮງ ຄົນມີເງິນ ຜູ້ລະຄົນລວຍນະ ແຕ່ງໂຕງາມແທ້ວ່າ ຜູ້ລະຄົນງາມ ສະແດງ ຄືບໍ່ຕ້ອງອິດສາດອກ. ໂອ້ຍ ມື້ນີ້ເຮົາຊິໄປນີ້ ເຮົາກໍຕ້ອງໄປບາຍ. ແມ່ນໆ ໂອ້ຍ ສ່ຽວ ໄດ້ກິນຍັງບໍ່? ອັນເດ ກິນກໍວ່າເນາະ. ໂອ້ຍ ນ. ກໍວ່າຄືນັ້ນແຫຼະສ່ຽວ ເອົາແມ່ນ້ຳມະຫາສະໝຸດງາມມາສາດໃສ່ຫົວ ມັນກໍບໍ່ສາມາດລ້າງກິ່ນຂີ້ລັກຂີ້ຂະໂມຍຂອງມັນໄດ້. ມັນເປັນສັນດານຊັ້ນຕ່ຳຂອງມັນ. ສ່ຽວ ກູວ່າຢ່າໄປເສຍເວລາກັບມັນດອກ ມັນນະບັກຄົນຂີ້ຄຸກ ແນມໆ ແນມໆ ແນມໜ້າອີກ ຢ່າເຂົ້າໄປອີກ ຕີກູວ່າ. ສ່ຽວ ເບິ່ງ ເບິ່ງ ຍັງບໍ່ໄປອີກ ເບິ່ງ ກູຊິເອົາບັກຢ່າງເຂົ້າເຫຼືອໝາໃຫ້ມັນກິນ. ເອົ້າ ກູຊິໄປເອົາເຂົ້າຈີ່ເຫຼືອໝາໃຫ້ມັນກິນອີກ ເສຍດາຍ. ແນ່ໆ ເກັບເຂົ້າຈີ່ກູກິນອີກ. ຢຸດ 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 ແມ່ນພວກເຈົ້າເຮັດຫຍັງເກາະ? ລົມເລື່ອງລົມລາວອີ່ຫຍັງ? ຂ້ອຍນັ່ງໃນຮ້ານ ຂ້ອຍຍັງໄດ້ຍິນນະ ສຽງພວກເຈົ້າຫັ້ນນະ. ແລ້ວບໍ່ເຫັນວ່ານະ ມັນເປັນຂີ້ລັກເດີ. ມານັ່ງດູ ມີໃສ່ບັດແດງໂພດໃຫ້ເຂົາເບິ່ງ ມີແຕ່ບັດເຫຼືອງນະ ບໍ່ເຫັນຫວາ? ມີກະຢ່າ ເຈົ້າກະລັກເຄື່ອງເຈົ້າແຫຼະ. ແມ່ນເຊື່ອຖືບໍ່ໄດ້ນີ້ນະ ບໍ່ລັກດອກ ວ່າກັບຕົວກັບໃຈເປັນຄົນດີແລ້ວນີ້ນະ. ເຊື່ອຈັ່ງໃດມັນເປັນເຊື່ອ ແມ່ນໆ ທາງມັນເປັນຢ່າງອື່ນໄດ້ດອກ. ໄປ ຄັນບໍ່ພໍໃຈຢູ່ນີ້ກະໜີ. ເອີ ກະໜີ ໄປ. ໄປຈັ່ງໃດມາຈັ່ງໃດ ຄືວ່າມາຮອດພີ້ອັນນີ້ນະ? ນີ້ລະເຂົ້າຈີ່ເຂົາເອົາໃຫ້ນະ ເຫຼືອໝາກິນນີ້ບໍ່ຕ້ອງເອົາ. ເອີ ອັນ ຟັງ ຟັງ ຢູ່ໃນເມືອງນີ້ນະ ຂ້ອຍໄດ້ຍິນນະ ຊື່ສຽງຄຸນພໍ່ຂອງມີແອນໃດ໋ ລາວສາມາດຊ່ວຍເຈົ້າໄດ້ ຂ້ອຍຢາກໃຫ້ເຈົ້າໄປຫາເດີ. ໂດຍ ຂອບໃຈເດີແມ່ຕູ້ ທີ່ໃຫ້ຄຳແນະນຳດີໆແບບນີ້ ເຖິງວ່າມັນຈະເປັນພຽງແຕ່ຄຳເວົ້າ ແຕ່ວ່າມັນມີຄວາມໝາຍຍິ່ງໃຫຍ່ມະຫາສານສຳລັບຂ້ານ້ອຍ. ຂອບໃຈ. ໄປ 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 ຊິໄປບອກທາງຍ່າງ. ໂອເຄເດີ. ກ່າວເຖິງຄຸນພໍ່ບາແອນ ອາຍຸຂອງເພິ່ນ 70 ປີ ເພິ່ນອາໄສຢູ່ກັບນ້ອງສາວຊື່ວ່າປາສີທິນ. ນາງເປັນຄົນມີຄວາມຄິດຮອບຄອບບໍ່ທ່ຽງທົນ. ນອກນັ້ນຍັງມີມາດາມກົວທີ່ເປັນແມ່ບ້ານປະຈຳເຮືອນ. ຄຸນພໍ່ບາແອນເປັນຄົນມີຈິດໃຈເມດຕາຕໍ່ສັດໂລກ, ມີຄົນທຸກຍາກລຳບາກຂໍຄວາມຊ່ວຍເຫຼືອ, ລາວໃຫ້ຄວາມຊ່ວຍເຫຼືອທີ່ພັກພາອາໄສ ແລະ ອາຫານ. ມື້ໜຶ່ງໃນຂະນະທີ່ເພິ່ນ ແລະ ນ້ອງສາວກຳລັງພັກຜ່ອນຢູ່ເຮືອນ ກໍມີສຽງເຄາະປະຕູ. ເດິກດື່ນປານນີ້ ຜູ້ໃດມາເຄາະປະຕູ? ໜາວກໍບໍ່ໜາວ ຂ້າງນອກຫິມະກໍຕົກ. ເອີ້ນມາດາມກົວໄຂປະຕູ. ມາດາມກົວຢູ່ໃສ? ໄປເປີດປະຕູດູ ແມ່ນໃຜມາດຶກໆດື່ນໆ. ໂດຍ ໂດຍ ໂດຍ. ຄຸນພໍ່ ຄຸນພໍ່ ບັກສະຕິມ ມານີ້ໄວ. ອ້າວ ຜູ້ໃດມານີ້? ຊ່າງມັນສັ່ງນະ ອັນກິນຄຸກອັນລັກອັນເຂົ້າຈີ່ຫັ້ນນະ. ຂໍກາບຄຸນພໍ່ຜູ້ປະເສີດ ແລະ ຄຸນແມ່ຜູ້ເມດຕາ. ຂ້ານ້ອຍໝົດບ່ອນສົນແລ້ວ. ຂ້ານ້ອຍເປັນຊ່າງບ້ານຊ່າງ ນັກໂທດມາ 20 ປີກ່ອນ ຫາກບໍ່ອອກຈາກຄຸກມາສອງສາມມື້ຫຼັງ. ຂ້ານ້ອຍຂໍພັກຢູ່ທີ່ນີ້ໄດ້ບໍ່? ໂອ້ ບໍ່ເປັນຫຍັງດອກ. ທີ່ນີ້ກໍເປັນເຮືອນຂອງພະເຈົ້າ ມອບໃຫ້ພວກເຮົາເປັນຜູ້ຮັກສາ. ເຮົາບໍ່ລັງກຽດເຈົ້າແຕ່ຢ່າງໃດ, ເຮົາໃຫ້ອະໄພໂທດແກ່ເຈົ້າ. ເຮົາຊິໃຫ້ເຈົ້າເຂົ້າໄປກິນເຂົ້າຢູ່ເຮືອນເຮົາໄດ້ຕາມສະບາຍເລີຍ, ບໍ່ຕ້ອງກັງວົນຫຍັງ. ພວກອ້າຍ ມັນຊິດີບໍ່? ນ້ອງວ່າເຮົາບໍ່ຄວນເຊື່ອຄົນງ່າຍເກີນໄປໃດ໋. ງູທີ່ມັນມີພິດ ມັນກໍຍັງມີພິດຄືເກົ່າໄດ໋ທ່ານອ້າຍ. ແມ່ນແລ້ວຄຸນພໍ່ ບໍ່ຕ້ອງພາເອົາມັນໄປຫາ ຢ້ານມັນຊິເກີດອັນຕະລາຍກັບນ້ອງຫັ້ນນະ ເພາະວ່າຄົນຂີ້ຄຸກ ຈັ່ງໃດມັນກໍຂີ້ຄຸກຫັ້ນນະ. ໂອ້ຍ ພວກເຈົ້າບໍ່ຕ້ອງກັງວົນໃຈອີ່ຫຍັງດອກ. ລາວເປັນຄົນເຮັດຜິດມາ ເຮົາຄວນໃຫ້ອະໄພລາວ. ພວກເຈົ້າທີ່ໄປແຕ່ງກິນໃຫ້ລາວມື້ແລງ ສະເດັດດີກວ່າ. ຂ້ອຍຊິເອົາລາວເຂົ້າໄປໃນເຮືອນ ບໍ່ຕ້ອງຫຍັງ ຂ້ອຍຮັບປະກັນເອງ. ໄປ ໄປ ໄປ. ຂອບໃຈເດີຄຸນພໍ່. ມາດາມກົວ ວ່າແລ້ວວ່າທ່ານອ້າຍບໍ່ເຊື່ອເຮົາດອກ. ຫັ້ນແຫຼະ ຄຸນພໍ່ນີ້ກໍໄດ້ ເວົ້າຢ່າງໃດກໍບໍ່ເຄີຍຟັງດອກ ຊ່ວຍເຂົາຕະຫຼອດ. ເປັນແນວໃດກໍຊ່າງ ທ່ານອ້າຍໄດ້ຕັດສິນໃຈແລ້ວ ເຮົາກໍສ່ຳທ່ານອ້າຍເວົ້າຫັ້ນແຫຼະ. ໄປ ໄປຄົວກິນເອົາເດີ ຊັ້ນນະ. ພໍດີວ່າຊິເຮັດເຂົ້າຈີ່ກັບໄຂ່ນົວນີ້. ຍ້ອນເປັນຄົນເປັນເສືອຍາວໃດກໍບໍ່ຫຼຸດພົ້ນອອກຈາກສັນດານຂອງຄວາມເປັນເສືອ. ສາມວັນຊາກໍອອກຈາກລັກ ອອກຈາກເຮືອນຄຸນພໍ່ໃນເວລາ 2 ໂມງກາງຄືນ ພ້ອມດ້ວຍບ່ວງເງິນ ແລະ ຂາສັ້ນໄທຄົນໜຶ່ງ. ແຕ່ສະຫວັນກໍບໍ່ເຂົ້າຂ້າງຄົນທີ່ຊົ່ວຄືລາວ. ສາມວັນຊາໃຫ້ຖືກຕຳຫຼວດຈັບ ແລະ ສົ່ງໃຫ້ຄຸນພໍ່ມາລ້ຽງ. ຄຸນພໍ່ ວ່າເປັນຫຍັງຄືຕົກອົກຕົກໃຈ? ມີຫຍັງ? ຂ້ອຍວ່າມີຫຍັງ? ຄືວ່າຂ້າຕຳຂຽນແລ້ວນະ ຂ້າຕຳຂຽນເງິນກັບບ່ວງເງິນທີ່ຢູ່ໃນຕູ້ ຊັບສິນທີ່ມີຄ່າຫາຍໄປເບິດເລີຍ ຫາຍໄປພ້ອມກັບແກ້ວມື້ຄືນນີ້ ຫາທົ່ວແລ້ວບໍ່ເຫັນລາວເລີຍ. ຊິແມ່ນລາວລັກໄປ. ທ່ານອ້າຍ ນ້ອງວ່າແມ່ນມັນ 100% ແລ້ວ ແນວນີ້ແຫຼະ ນ້ອງເວົ້າແລ້ວທ່ານອ້າຍບໍ່ເຊື່ອນ້ອງນະ. ໂອ້ຍ ບໍ່ເປັນຫຍັງດອກ ພວກເຈົ້ານີ້ໄປຕົກອົກຕົກໃຈອີ່ຫຍັງ? ຊັບສົມບັດອັນນີ້ແມ່ນຂອງພະເຈົ້າມອບໃຫ້ເຮົາ ໃຫ້ເຮົາຮັກສາ ພວກເຈົ້າບໍ່ຕ້ອງຍຶດຕິດດອກ. ໂຕຕາຍພວກເຮົາກໍຫາໃໝ່ໄດ້ ຂາຕັ້ງຂຽນຊື່ໆ. ແຕ່ວ່າເຮົາຊ່ວຍເຂົາໄດ້ ແທນທີ່ເຂົາຊິເຫັນຜົນງານຂອງເຮົາ. ບໍ່ເປັນຫຍັງດອກ ເຮົາກໍມີ ເດ້ ບັກອັນນີ້ນະ ມຶງຕິດຄຸກບໍ່ໄດ້ ມຶງໄດ້ຕີນະ ຢ່າກັບເນື້ອກັບຕົວ ກູຍິງມຶງຖິ້ມເລີຍ. ໂອ້ຍ ສຽ ສຽ ຕຳຫຼວດ ສະບາຍດີຄຸນພໍ່ ໝໍນີ້ນະ ມັນລັກເຄື່ອງຄຸນພໍ່ໄປ ຂອງຄຸນພໍ່ ມີພວກຕະແກງຈານໜຶ່ງ. ໂອ້ ແມ່ນອີ່ຫຼີນັ້ນເນາະ ແມ່ນສະຫຼັກຊື່ນັ້ນ ແມ່ນແລ້ວ ຂອງເຮົາລະນີ້ແຫຼະ. ພວກເຈົ້າບໍ່ຕ້ອງຕົກອົກຕົກໃຈອີ່ຫຍັງດອກ ຄືນນີ້ລາວມາພັກນຳຂ້ອຍ ຊັບສົມບັດນີ້ລວມທັງບ່ວງເງິນອັນນີ້ແມ່ນຂ້ອຍໃຫ້ລາວເອງ ໃຫ້ລາວໄປຕັ້ງເນື້ອຕັ້ງຕົວ ພວກເຈົ້າບໍ່ຕ້ອງຕົກອົກຕົກໃຈດອກ ບໍ່ມີຫຍັງດອກ. ນີ້ບໍ່ ມັນຊິຈັບໃຫ້ມັນຈະສຸດໃຈຫົວ ເບິ່ງແຕ່ຄົນພາຍນອກ. ຈັ່ງຊັ້ນເຂົາກັບໄປເລີຍ. ເອີ ບໍ່ເປັນຫຍັງ ບໍ່ຕົກໃຈຫຍັງ. ກັບກ່ອນເດີ. ສ່ວນຍາຍ ກັບໄປເລີຍພວກເຮົາ. ໃນທີ່ສຸດເຈົ້າກໍກັບມາຫາເຮົາ ບ່ວງເງິນອັນນີ້ລວມກັບຊັບສົມບັດອັນນີ້ ເຮົາໃຫ້ເຈົ້າເພື່ອໄປຕັ້ງໂຕໃໝ່. ນັບແຕ່ນີ້ຕໍ່ໄປເຮົາຊື້ຊີວິດເຈົ້າຈາກຄວາມຊົ່ວທັງຫຼາຍ. ຕໍ່ໄປນີ້ໃຫ້ເຈົ້າເອົາເງິນເຫຼົ່ານີ້ໄປຕັ້ງເນື້ອຕັ້ງໂຕ ໃຫ້ເຈົ້າກັບໂຕເປັນຄົນດີເດີ. ໂດຍຂອບໃຈຄຸນພໍ່ທີ່ເມດຕາຂ້ານ້ອຍ ໃນທີ່ກັບໂຕເປັນຄົນດີແລ້ວ. ກ່າວເຖິງຊາຍໜຸ່ມຍິງສາວສີ່ຄູ່ ເຂົາເປັນນັກສຶກສາ ແລະ ກຳມະກອນ. ໃນນັ້ນກໍມີນັກສາວງາມຄົນໜຶ່ງຊື່ວ່າຄອບນີ ເຊິ່ງມັກກັບຊາຍໜຸ່ມຊື່ວ່າໂຕໂລມິນັສ. ທັງສອງຮັກກັນດ້ວຍຄວາມບໍລິສຸດ. ເຂົາທັງສອງກໍເປັນຂອງກັນແລະກັນ. ມື້ໜຶ່ງພວກເຂົາໄດ້ກິນເຂົ້າຢູ່ຫ້ອງອາຫານ. ຫຼັງຈາກກິນເຂົ້າແລ້ວ ເຂົາໄດ້ເປີດເບິ່ງຈົດໝາຍສະບັບໜຶ່ງ ເປັນໝູ່ຂອງນາງພັກຕິງຢາກເປີດອ່ານ. ສຸດທ້າຍທັງສີ່ກໍເປີດອ່ານ ແລະ ເຫັນຂໍ້ຄວາມນຳຄວາມຊ້ຳໃຈມາສູ່ນາງພັກຕິງ. ໂອ້ຍ ໂຊເບິ່ງດູຊອງຈົດໝາຍຫັ້ນນະ. ເອີ ງາມເນາະ. ແມ່ນ ແມ່ນ ເປີດເລີຍ. ໂອ້ຍ ມານີ້ ຂ້ອຍເປີດເອງ. ເຮົາວ່າຕ້ອງຟ້າວເປີດແດ່ບໍ່ ມັນເປັນການເສຍມາລະຍາດນະ. ໂອ້ຍ ແມ່ນອີ່ຫຍັງສ່ຳນີ້ໜຶ່ງ ເຂົາບໍ່ຮູ້ດອກ ເຂົາເປີດຫັ້ນນະ. ແມ່ນ ເປີດໂລດ ເປີດອັນດຽວກໍບໍ່ຮູ້ດອກ ເສຍມັນຈັ່ງບໍ່ມີແຟນນຳໝູ່ຈັກເທື່ອ. ມັນຂຽນອີ່ຫຍັງ ເອີ ງານສາລະ ຕ້ອງໃຫ້ໃຈນະ ຈົດໝາຍນະ ຕ້ອງມີຊື່. ໂອ້ ຂໍໂທດຫຼາຍໆ ທີ່ອ້າຍບໍ່ໄດ້ລັກເນາະ ໃຫ້ພໍ່ເລົ່າໄປກ່ອນ ພາສາໜ້າມີຄວາມສຸກໃຫ້ລູກກັນອີກ. ຄືເຮັດແບບນີ້ກັບເຮົາ ບໍ່ຮັກເຮົາແດ່ຫວາ? ໃສ່ສັນຍາວ່າຊິຢູ່ນຳກັນຕະຫຼອດໄປ. ພະທີ່ມີຄວາມໂກດແຄ້ນຕໍ່ກະໂດໂຕເມແອສທີ່ຖືກນາງໄປ ນອກຈາກບໍ່ຊັກລາດ້ວຍຕົນເອງແລ້ວ ຍັງບໍ່ຮັບຜິດຊອບລູກໃນທ້ອງຂອງນາງອີກ. ນາງໄດ້ທຳຮ້ອງໄຫ້ເສຍໃຈໂສກເສົ້າມາເປັນແຕ່ລະມື້ ຈົນໃນທີ່ສຸດຕົວກຳເນີດສາວນ້ອຍຊື່ວ່າໂກແຊັດ. ນາງມີຄວາມຮັກລູກສາວເປັນຢ່າງຍິ່ງ ແຕ່ຫາກໃຫ້ລູກຂອງນາງກໍບໍ່ສາມາດຫາເງິນລ້ຽງນາງໄດ້. ໃນຂະນະທີ່ນາງກັບບ້ານ ພໍດີໄດ້ໄປພໍ້ກັບຄອບຄົວໜຶ່ງຊື່ວ່າເຕນາລີເອ. ນາງຈຶ່ງຕັດສິນໃຈເຂົ້າໄປຂໍຄວາມຊ່ວຍເຫຼືອ. ລູກເອີຍ ເຮົາຄືມາທຸກມາຍາກແທ້ ຄືລູກນ້ອງບໍ່ມີທາງນອນນີ້ ຫົນທາງທີ່ເຮົາຊິໄປກໍຍັງອີກຕັ້ງຍາວໄກ. ແມ່ຈຳເປັນຕ້ອງເຮັດທຸກສິ່ງທຸກຢ່າງ ເພື່ອຄວາມຢູ່ລອດຂອງເຮົາສອງຄົນ. ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ເດີ. ໂອ້ ຕັງນີ້ເກົ່າກໍຍັງເຮັດ ສາມາດເຮັດເປັນມານີ້. ໂອ້ ມາເຮັດນີ້ ມ່ວນບໍ່ລູກ ມ່ວນບໍ່? ມ່ວນ ແຕ່ວ່ານີ້ກໍເອົາສູງໆ ລູກຊິບິນສູງໆເດີ. ນີ້ຈະໄປເຂົ້າບ້ານ ລູກຊິມາເລີ່ມຕົກຫຼາຍແລ້ວ. ຍັງມ່ວນຢູ່ນີ້ ນີ້ ສະບາຍດີແມ່. ເບິ່ງລູກແມ່ຄືເປັນຕາຮັກດີເນາະ. ຂອບໃຈເດີ. ວ່າແຕ່ວ່າເຈົ້າມາແຕ່ໃສ? ຂ້ອຍຄືບໍ່ເຄີຍເຫັນໜ້າເຈົ້າ. ຂ້ອຍມາແຕ່ຕ່າງເມືອງ ກຳລັງຊິກັບບ້ານ ແຕ່ວ່າເງິນຄືຊິບໍ່ຮອດບ້ານ. ຂ້ອຍຢາກຂໍແມ່ເລື່ອງໜຶ່ງໄດ້ບໍ່? ເລື່ອງຫຍັງຫວາ? ຄັນບໍ່ເຫຼືອບາດບໍ່ເຫັນ ຂ້ອຍກໍຊິຊ່ວຍເຈົ້າ. ລອງເວົ້າມາເບິ່ງ. ຄືວ່າ ຂ້ອຍຢາກຝາກລູກສາວໃຫ້ແມ່ໄດ້ບໍ່? ຮະ? ຝາກລູກຫວາ? ເຈົ້າຊິມາຝາກໄດ້ຈັ່ງໃດ? ຄົນບາງຄົນບໍ່ແມ່ນສັດລ້ຽງ. ຖ້າເຈົ້າຊິຝາກ ເຈົ້າກໍຕ້ອງຕົກລົງຄ່າໃຊ້ຈ່າຍລ້ຽງດູກັບຂ້ອຍກ່ອນ. ເລື່ອງຄ່າລ້ຽງດູແມ່ບໍ່ຕ້ອງເປັນຫ່ວງ. ດຽວລູກຊິສົ່ງໃຫ້ທຸກເດືອນເລີຍ ເດືອນລະ 6 ຝຣັ່ງ. 6 ຝຣັ່ງຫວາ? ຂ້ອຍບໍ່ຢາກໄດ້ດອກ 6 ຝຣັ່ງ. ຂ້ອຍຢາກໄດ້ 7 ຝຣັ່ງ. ແຕ່ເຈົ້າຕ້ອງຈ່າຍກ່ອນໜ້ານັ້ນ 6 ເດືອນ. ຕົກລົງບໍ່? ຕົກລົງ ຕົກລົງ. ນັບວ່າເປັນບຸນຂອງເຮົາສອງແມ່ລູກ. ທີ່ວ່າແມ່ເມດຕາໃຫ້ເຂົາ. ບໍ່ເປັນຫຍັງ ບໍ່ເປັນຫຍັງ ມາເອົາລູກເຈົ້າມາ. ໄປ ໄປເມືອ. ໂອ້ ໄດ້ລູກ ແມ່ຂໍໂທດເດີລູກ. ແມ່ຈຳເປັນຕ້ອງເຮັດທຸກສິ່ງທຸກຢ່າງເພື່ອຄວາມຢູ່ລອດຂອງເຮົາ. ຖ້າແມ່ບໍ່ເຮັດຈັ່ງຊີ້ ເຮົາອາດຈະບໍ່ລອດ. ແມ່ສັນຍາວ່າຊິກັບມາຫາລູກ. ຫາແມ່ກ່ອນເດີ. ຫຼັງຈາກທີ່ລູກໃຫ້ເຂົາເຈົ້າລ້ຽງແລ້ວ ຝັງຕິດກັບເຮັດວຽກໜັກທຸກຢ່າງເພື່ອເງິນຄົນໃນໂລກຂອງຕົນ. ນາງຍອມເຮັດທຸກສິ່ງທຸກຢ່າງ ບໍ່ເວັ້ນແມ້ກະທັ່ງການຂາຍໂຕ. ສ່ຽວ ຊີວິດເຮົາຄືວ່າເປັນຕາສົມເພດແທ້ວະ. ເຮັດທຸກສິ່ງທຸກຢ່າງໃນເພື່ອເງິນ ຂາຍຕົວເອງກໍຍອມ. ໂອ້ຍ ມຶງຊິຄິດຫຍັງຫຼາຍເກາະ ແນວໂຊກຊະຕາຟ້າລິຂິດໃຫ້ເຮົາເປັນແບບນີ້ລະເດ້. ຄິດຫຼາຍດຽວກໍໜ້າເຖົ້າ ມີແຂກເຮັດງານໃຫ້ກູແດ່ ທາແດ່ລິບສະຕິກຫັ້ນ. ເອີ ສ່ຽວ ກູເຊື່ອມຶງກໍໄດ້ສ່ຽວ. ເອີ ນີ້ຄືມີແຂກບໍ່ເນາະ ປານໃດແຂກຊິມາວະ. ໄປສ່ຽວ ສາວຮ້ານເຈ້ນ້ອຍເອົາສາວນີ້ ເພາະວ່າຮ້ານນັ້ນນະ ມີສາວສວຍມາ. ອ້າວ ໂຄດຄັກເລີຍ ສາວງາມເດ້ ສາວ ສາວງາມນີ້ ເອົານີ້ ໂອ້ ໃສ່ຊຸດຖືກຕາເວີຍ ເດີ. ອ້າຍມາຈາກໃສ? ອ້າຍມາທີ່ກຸງບາລີພຸ້ນນະ ນ້ອງຮູ້ຈັກບໍ່? ໂອ້ ນ້ອງເຈົ້າແມ່ນງາມຈັ່ງໃດ ມື້ນີ້ໄປກັບອ້າຍ ອ້າຍວ່າຊິພານ້ອງໄປຂຶ້ນສະຫວັນນີ້. ຈັ່ງໃດ ຕົກລົງບໍ່? ບໍ່ຕ້ອງເປັນຫ່ວງເລື່ອງນັ້ນ ເຮັດເປັນບໍ່? ອ້າຍບໍ່ຕ້ອງຢ້ານ ເງິນເຕັມກະເປົານີ້ ອ້າຍຫາກະທຳໄປມາໃໝ່ໆ ອ້າຍເຮັດທຸລະກິດໃຫຍ່ໂຕ. ໄປບໍ່? ມື້ນີ້ໄປຂຶ້ນສະຫວັນກັບອ້າຍຊະ ຕົກລົງກັນໄປ. ຄືນນີ້ເຕັມທີ່ເລີຍເນາະອ້າຍເນາະ. ເມືອງຕົງຫວຽດແມດຽວນີ້ມີການປ່ຽນແປງຫຼາຍ ເພາະມີນາຍທຶນແປກໜ້າຜູ້ໜຶ່ງຊື່ວ່າມາລາແລງ. ລາວເປັນຄົນຮັ່ງມີຫຼາຍ ເປັນເຈົ້າຂອງໂຮງຈັກໂຮງງານ. ທ່ານມາລາແລງຈຶ່ງໄດ້ຖືກແຕ່ງຕັ້ງເປັນເຈົ້າເມືອງໃນທີ່ສຸດ. ສ່ວນຟາຕິງກໍໄດ້ເຂົ້າເຮັດວຽກໃນໂຮງງານຂອງທ່ານ. ແຕ່ມາຕົກໄລຍະໜຶ່ງ ຊີວິດຂອງລາວໄດ້ທຸກທັງກາຍ ແລະ ໃຈ. ຟາຕິງໄດ້ຊຸດໂຊມຫຼາຍ, ຄວາມງາມທີ່ເຄີຍມີກໍຫາຍໄປ. ນາງໄດ້ຂາຍໜັງ, ຂາຍແຂ້ວ, ທຳຜົມ ເພື່ອສົ່ງໃຫ້ລູກສາວ. ມື້ໜຶ່ງໃນຂະນະທີ່ນາງຍ່າງຜ່ານຮ້ານຂາຍເສື້ອ ໄດ້ມີຄົນແປກໜ້າສອງຄົນເຂົ້າມາທຳຮ້າຍລາວ. ໂອ້ຍ ລິซ่າ ມື້ນີ້ຄືມາຮ້ອນແທ້ເກາະ? ຮ້ອນແທ້ ຮ້ອນແທ້ວ່າ ຮ້ອນຈົນເຈັບຫົວແລ້ວນີ້. ສະທ້ອນຊິ ເຮົາຊິເຮັດຫຍັງຢູ່ນີ້ນະ? ລິລລີ ຊອກຄົນຄົນບອກ ເຮັດຮ້ອນ ຄົນຊິ ກໍດີຕົວະ. ເຮີ້ຍ ກວນມັນນີ້ແຫຼະ ໄປ ກວນພວກມັນນີ້ແຫຼະ. ຂີ້ຮ້າຍ ຂີ້ຮ້າຍ ມຶງມາສະເໜີໜ້ານີ້ ດູຜົມມັນດູ ຜົມກະສັ້ນ ແຂ້ວກະບໍ່ມີ ຂີ້ດຽດເດ້ ຜົມກະເໝັນ ຂີ້ຮ້າຍ. ເອົານີ້ກ່ອນ ດິກແຮງເດີລິລລີ ແຮງໆເດີລິລລີ ດິກເລີຍ ລິລລີ ຢຸດ. ເຈົ້ານີ້ນອກຈາກຊິຂີ້ຮ້າຍແລ້ວ ຍັງກໍ່ຄວາມວຸ່ນວາຍອີກ. ໄປ ໄປເຂົ້າຄຸກກັບພວກເຮືອນ ໄປເຂົ້າຄຸກ ເສຍລົງ ໄປ. ເຂົາບໍ່ໄດ້ເຮັດຫຍັງຜິດ ເຂົາເຕືອນຂຶ້ນມາ ບໍ່ແມ່ນມັນຕີເຮົາ. ຕີຈັ່ງໃດ ຂ້ອຍເຫັນເຕັມຕາ ເຈົ້ານີ້ຜິດເຕັມໆ ຂີ້ຮ້າຍແລ້ວຍັງບໍ່ກຽມໂຕ ໄປ. ຄັນເຮົາເຂົ້າຄຸກແລ້ວ ລູກເຮົາຊິຢູ່ຈັ່ງໃດ ເຫັນໃຈເຮົາແດ່. ລູກກໍເຮົາລູກ ເຈົ້າກໍເຮົາເຈົ້າ ເຮົາເຈົ້າຜິດ ເຈົ້າຈຶ່ງຕ້ອງເຂົ້າຄຸກ ໄປ. ມາເດ ຢຸດ ຢຸດ ເຮັດຫຍັງ? ປ່ອຍລາວຊະ ລາວບໍ່ໄດ້ເຮັດຜິດໃດໆ ຕາມທີ່ຂ້ອຍສັງເກດ ຜູ້ນັ້ນສອງຄົນເປັນເຮັດຜິດ ປ່ອຍລາວໂລດ. ບໍ່ຜິດຈັ່ງໃດ ທ່ານເຈົ້າເມືອງ ຂ້ອຍເຫັນເຕັມຕາ ລາວນະ ຕີຄົນຮັ່ງຄົນມີ ລາວຜິດເຕັມໆ ລາວຕ້ອງເຂົ້າຄຸກ ມັນເຖິງຊິຖືກ. ບໍ່ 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 ບໍ່ຖືກດອກ ປ່ອຍລາວຊະ ເຂົາຊິກັນຕົວລາວເອງ. ມັນຊິດີບໍ່ ທ່ານເຈົ້າເມືອງ? ຄົນຜິດກໍຕ້ອງຖືກຮັບຜິດ ຊິມາປ່ອຍໂຕໄປງ່າຍໆໄດ້ບໍ່? ເອີນາ ເຂົາຊິຮັບປະກັນຕົວລາວດອກ. ທ່ານເຈົ້າເມືອງວ່າແນວນັ້ນ ເຮົາກໍຈະປ່ອຍລາວໄປ ແຕ່ຖ້າເຂົາມີງານແບບນີ້ ການແບບນີ້ອີກ ຖ້ານັ້ນເຂົາຈະຈັບເຈົ້າຂັງຕະຫຼອດຊີວິດ. ເອີຍ ຂອບໃຈ ຂອບໃຈ. ໄປໂຮງໝໍ ຊິພາໄປໂຮງໝໍ. ຟາຕິງໄດ້ຮັບການຊ່ວຍເຫຼືອຈາກທ່ານມາເດແລນ ນາງໄດ້ວານໃຫ້ທ່ານໄປໄຖ່ເອົາລູກສາວຂອງນາງໃຫ້ມາຢູ່ກ່ອນນາງຈະສິ້ນໃຈ ເພາະນາງຢາກເຫັນເປັນຄັ້ງສຸດທ້າຍ. ທ່ານມາເດແລນກໍໃຫ້ສັນຍາວ່າຈະເຮັດຕາມຄຳຂໍຂອງນາງ. ໃນຂະນະດຽວກັນນັ້ນ ໄດ້ມີການຈັບນັກໂທດຄົນໜຶ່ງຊື່ ຊາມາຕິເອ ເຂົາຖືກກ່າວຫາວ່າແມ່ນຊ່າງກໍ່ສ້າງນັກໂທດເມື່ອ 20 ປີກ່ອນ. ທ່ານກໍໄດ້ແລ່ນສອງຈິດສອງໃຈວ່າຈະໄປຊ່ວຍໃຜກ່ອນ ລະຫວ່າງນາງໂກແຊບ ແລະ ນັກໂທດຄົນນັ້ນ. ແຕ່ຊ້າໄປຊະແລ້ວ, ນາງສົມພິນໄດ້ຊິງໃຈກ່ອນທີ່ຈະໄດ້ພົບລູກສາວ. ໄດ້ທີ່ຍອມຮັບສາລະພາບແລ້ວບໍ່ ວ່າເຈົ້າຄືຊ່າງບັນຊ່າງ ນັກໂທດເກົ່າເມື່ອ 20 ປີທີ່ແລ້ວ? ຮີບຮັບສາລະພາບມາ, ໂທດໜັກຈະໄດ້ກາຍເປັນເບົາ. ຂ້ອຍບໍ່ແມ່ນ, ປ່ອຍຂ້ອຍໄປຊະ. ຂ້ອຍບໍ່ແມ່ນ, ຂ້ອຍມີຄະດີຕິດໂຕພຽງລັກໝາກໄມ້ຊື່ໆ. ຍັງມີໜ້າມາປະຕິເສດອີກ? ບໍ່, ປ່ອຍຂ້ອຍໄປ. ທະຫານ, ຂຸດຄົ້ນຄວາມລັບຈາກລາວ. ບອກຄວາມຈິງໃຫ້ໄປດຽວນີ້. ປ່ອຍຂ້ອຍໄປຊະ. ຢ່າປ່ອຍໃຫ້ເຊື່ອມັນ. ບອກຄວາມຈິງໃຫ້ໄປດຽວນີ້. ປ່ອຍຂ້ອຍໄປຊະ, ຂ້ອຍບໍ່ໄດ້ແມ່ນຊ່າງບັນຊ່າງ, ປ່ອຍຂ້ອຍ. ຢຸດ, ຢຸດ. ທ່ານຜູ້ພິພາກສາທີ່ເຄົາລົບ, ຂໍໃຫ້ທ່ານຈົ່ງປ່ອຍຊ່າງບັນຊ່າງໄປຊະ. ລາວບໍ່ໄດ້ແມ່ນຊ່າງບັນຊ່າງ, ຜູ້ທີ່ຊື່ຊ່າງບັນຊ່າງຄືຂ້ອຍນີ້ແຫຼະ. ແມ່ນ, ບໍ່ແມ່ນ, ຂ້ອຍບໍ່ແມ່ນ. ແມ່ນທ່ານເດີ ທ່ານເຈົ້າເມືອງ, ຂ້າພະເຈົ້າຢູ່ເມືອງນີ້ມາຕັ້ງດົນ, ຂ້າພະເຈົ້າຮູ້ດີວ່າທ່ານຄືເຈົ້າເມືອງແຫ່ງເມືອງນີ້. ທ່ານບໍ່ຕ້ອງຮັບຜິດເພື່ອປົກປ້ອງຄົນທີ່ເຮັດຜິດດອກ. ບໍ່, ຂ້ອຍບໍ່ໄດ້ຮັບຜິດ, ຂ້ອຍເວົ້າຄວາມຈິງ. ບໍ່ແມ່ນທ່ານກິນຢາຜິດຂວດແລ້ວນະ ທ່ານເຈົ້າເມືອງ? ບໍ່, ຂ້ອຍບໍ່ໄດ້ກິນຢາຜິດຂວດ ແລະ ຂ້ອຍກໍບໍ່ໄດ້ເປັນບ້າ. ຖ້າທ່ານບໍ່ຈັບຂ້ອຍໃນວັນນີ້, ທ່ານກໍສາມາດຈັບຂ້ອຍໃນວັນໜ້າກໍໄດ້. ແຕ່ທ່ານຮູ້ຢູ່ແລ້ວວ່າຂ້ອຍເປັນໃຜ, ກຳລັງເຮັດຫຍັງ. ທ່ານກໍສາມາດຈັບຂ້ອຍໄດ້ທຸກເມື່ອ ແລະ ຂ້ອຍກໍມີວຽກຫຼາຍຢ່າງທີ່ຈະຕ້ອງໄດ້ເຮັດ. ຖ້າທ່ານບໍ່ຈັບຂ້ອຍໃນວັນນີ້, ຂ້ອຍຂໍຕົວກ່ອນ. ລາວເວົ້າມາໜ້າສົງໄສ. ທະຫານ, ຄັນຊັ້ນເອົາລາວໄປຂັງກ່ອນ ບໍ່ຟ້າວປະຫານ. ປ່ອຍຂ້ອຍໄປຊະ. ໄປ ໄປ ປ່ອຍຂ້ອຍ. ກ່າວເຖິງນາງນ້ອຍໂກແຊບ, ນາງຖືກໃຊ້ເຮັດວຽກໜັກຕັ້ງແຕ່ອາຍຸ 5 ປີ. ນາງມີຄວາມທຸກຍາກລຳບາກຫຼາຍ, ຈົນໃນທີ່ສຸດສະຫວັນກໍເມດຕານາງ. ເມື່ອຊ່າງບັນຊ່າງໄດ້ໄຖ່ຖອນເອົານາງໄປເປັນລູກສາວ ແລະ ພານາງໄປຢູ່ປາຣີ. ແຕ່ກໍຢູ່ໄດ້ດົນກໍຖືກຊາວແວ່ເປັນຕຳຫຼວດຕິດຕາມຈັບຢູ່ຕະຫຼອດ. ຈາກນັ້ນຊ່າງບັນຊ່າງກໍພາລູກສາວໄປຢູ່ໃນສວນແຫ່ງໜຶ່ງ. ໃນຂະນະນັ້ນກ່າວເຖິງສະມາຄົມ ABC ມີສະມາຊິກເປັນນັກສຶກສາ, ນັກຮຽນຮູ້ ແລະ ນັກປະຕິວັດ ແລະ ມີຈຳນວນຫຼາຍຄົນອາໄສຢູ່ທີ່ນັ້ນ. ມີພໍ່ເຖົ້າຄົນໜຶ່ງເຄີຍຮ່ວມການປະຕິວັດ. ຄອບຄົວຊົງເດຮັດ ແລະ ຄອບຄົວເຕນາດີເອ ມີລູກສາວຊື່ວ່າເອໂຕມິນ ແລະ ລູກຊາຍຊື່ວ່າກາວົດ. ມີອັງກໍລັດ ຊຶ່ງເປັນຊາວໜຸ່ມຜູ້ທີ່ມີຮັກຊາດຢ່າງແຂງກ້າ, ກົງກັນຂ້າມກັບຊາຍໜຸ່ມອີກຄົນໜຶ່ງຊື່ມາຣິອຸດ. ລາວບໍ່ຄ່ອຍສົນໃຈເຫດບ້ານການເມືອງພໍເທົ່າໃດ. ລາວສົນໃຈແຕ່ຜູ້ຍິງ. ມື້ໜຶ່ງ ພວກເຂົານັດພົບກັນທີ່ຮ້ານກາເຟ. ກິນບໍ່ແຊບບໍ່? ຂອງຫວານ ກິນບໍ່ໄດ້ນອນບໍ່ຫຼັບເອີຍ. ໂອ້ຍ ຕົວຫວານໄດ້ສ່ຽວເອີຍ ລະອຸກໃຈນະ ກິນບໍ່ໄດ້ນອນບໍ່ຫຼັບ ນຳບ້ານນຳເມືອງນະ ດຽວນີ້ນະ ຂະບວນປະຕິວັດກຳລັງຂຸ້ນຂ້ຽວຢູ່ຕອນນີ້. ສະນັ້ນທຸກຄົນຢູ່ໃນເມືອງນີ້ນະ ຄວນຊິຊ່ວຍກັນຕໍ່ຕ້ານສັດຕູຜູ້ຮຸກຮານນະ. ຕົວວ່າຈັ່ງໃດສ່ຽວ? ໂອ້ ເປັນດີນຳໂຕຫັ້ນແຫຼະ ປະເທດຊາດບ້ານເມືອງນະ ເຮັດໃຜມັນໄດ້ຍຶດບໍ່ໄດ້. ສ່ຽວ ຕອນນີ້ນະ ກອງກຳລັງສັດຕູກຳລັງຮຶກເຫີມທຸກຫົນທຸກແຫ່ງ ທຸກເມືອງເລີຍດຽວນີ້ນະ. ສະນັ້ນແລ້ວ ພວກເຮົາຕ້ອງຊ່ວຍກັນປຸກລະດົມຂົນຂວາຍ ຫາໝູ່ໃຫ້ເຂົ້າຮ່ວມການປະຕິວັດຄັ້ງນີ້. ແນວນີ້ຈັ່ງຊິຖືກຕ້ອງກວ່າກັນ. ແມ່ນໆ. ແຕ່ວ່າແນວໃດ ມາຣິອຸດ? ໂອ້ຍເນາະ ໂຕໄປເດືອດຮ້ອນເຮັດຫຍັງກັບການເລື່ອງການປະຕິວັດ. ພວກປະຕິວັດກໍມີທ່ານຜູ້ນຳຢູ່ແລ້ວເດ້. ເຮົາຄິດສະບາຍໆໂລດ ໄປກ່ຽວຫຍັງກັບຂ່າວການປະຕິວັດ. ເດ້ ໄປເຮົາໄດ້ແມ ມາກິນກາເຟ ແລ້ວກໍກິນກາເຟ ມາກິນຂະໜົມ ກິນຂະໜົມ. ຈັກໜ້ອຍກັບມາກໍໄປຫຼິ້ນສາວຕໍ່ ກິນເບຍ. ເອົ້າ ສະບາຍ. ຈັ່ງຊີ້ກໍເວົ້າ ປະເທດຊາດບ້ານເມືອງມັນກໍຕ້ອງມີຜູ້ນຳຢູ່ແລ້ວ. ເຮົານະເປັນຊາວໜຸ່ມຕ້ອງເປັນກຳລັງແຮງ ເອົາຫົວເຂົາເຈົ້າໄດ໋. ເອົ້າ ພວກໂຕສອງຄົນກ່ຽວຫຍັງກັບຊີວິດຂອງເຮົາເນາະ? ຢາກເຮັດຫຍັງກໍເຮັດຕົວະ. ໂອ້ຍ ຊິເປັນຄົນຫ້າມເຮັດຫຍັງສ່ຽວ? ມັນຮຽນກັນຕາຍເດ້ ສາວບັກຫ່ານີ້ນະ ໄປໃສໄປໂລດ. ເກີດມາຊາດດຽວເປັນຜູ້ຊາຍກໍຕ້ອງຮັບໃຊ້ຊາດບ້ານເມືອງ ຮັບໃຊ້ແຜ່ນດິນຕົວະ. ເອີ ຄັນຮັກຊາດໄປໂລດ ໄປຕາຍສະໜາມຮົບພຸ້ນໂລດ. ເອີ ກໍໄປໂລດ ມຶງກໍໄປ ມາກ່ຽວ. ເອີ ໄປ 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 ໄປໂລດ ໄປໂລດ ໄປໂລດ. ບໍ່ໄດ້ ບໍ່ໄດ້. ໂອ້ ຍ ໄປຫາສາວ. ກ່າວເຖິງມາຣິອຸດ ຜູ້ຍິງທີ່ລາວມັກຊື່ວ່າໂກແຊັດ ລາວໄດ້ເປັນທີ່ຮອດສະເໜ່ຫາ. ໃນແຕ່ລະວັນຢູ່ບໍ່ເປັນນອນບໍ່ຫຼັບ ແລະ ບໍ່ເຫັນໜ້ານາງໂກແຊັດຫຼາຍມື້ ຈົນໃນທີ່ສຸດນາງເອໂຕມິນທີ່ຫຼົງຮັກລາວ ໄດ້ບອກເຮືອນຂອງນາງໂກແຊັດໃຫ້ລາວຮູ້. ບາຍດີນ້ອງໂປແຊດ ຄົນງາມ. ສະບາຍດີອູດ. ອ້າຍມາຫານ້ອງ ອ້າຍຮູ້ເຮືອນນ້ອງຈັ່ງໃດ ມີໃຜບອກ? ໂອ້ ຖືວ່າເປັນບຸນຂອງອ້າຍ ນາງເອໂບນິງບອກອ້າຍກ່ຽວກັບເຮືອນຂອງນ້ອງ ອ້າຍຈຶ່ງມາຫາເຮືອນ ມາຫານ້ອງ ເຫັນຢູ່ເຮືອນນີ້ແຫຼະ. ແລ້ວອ້າຍກໍຢ້ານພໍ່ນ້ອງຮ້າຍຫວາ ພໍ່ນ້ອງແຮ່ງບໍ່ມັກອ້າຍເດ້ ເປັນປໍລະປັກກັບອ້າຍຢູ່ແລ້ວ. ເອີ ອັນຢ້ານກໍຢ້ານນັ້ນແຫຼະ ແຕ່ຄວາມຮັກ ແລະ ຄວາມຄິດຮອດຂອງອ້າຍ ມີຫຼາຍກວ່າຄວາມຢ້ານພໍ່ນ້ອງ. ນ້ອງຄິດຮອດອ້າຍບໍ່? ນ້ອງກໍຄິດຮອດຫັ້ນແຫຼະ ແຕ່ວ່າ ແຕ່ນ້ອງຢ້ານພໍ່ນ້ອງຮ້າຍຫຼາຍກວ່າ. ອ້າຍເວົ້າກັບພໍ່ ດຽວພໍ່ນ້ອງຈະມາເຫັນ. ໂດຍ ອ້າຍຊິກັບ ແຕ່ອ້າຍກໍສັນຍາຢ່າງໜຶ່ງໄດ້ບໍ່? ອ້າຍຊິສັນຍາເລື່ອງຫຍັງ? ຖ້າອ້າຍໄປສະໜາມຮົບບໍ່ມີຫຍັງປ່ຽນໄປ ອ້າຍຊິກັບຫານ້ອງຄືເກົ່າເດີ. ນ້ອງຂໍໃຫ້ອ້າຍໂຊກດີເດີ ແລະ ຂໍໃຫ້ອ້າຍປອດໄພ. ກັບກັນເດີທີ່ຮັກ. ເອົາລູກ ໂປແຊດ ແມ່ນໃຜມາຫາລູກຫັ້ນນະ? ໝູ່ຂອງລູກ ບັງເອີນວ່າລາວຜ່ານມາ ລາວກໍເລີຍມາຖາມຂ່າວໆ. ແມ່ນຫວາ? ຢ່າໃຫ້ຮູ້ເດີວ່າມາລິອຸດມາ. ມາລິອຸດຈະມາຈັ່ງໃດ ລາວບໍ່ຮູ້ເຮືອນເຮົາຊ້ຳ. ອໍ ສ່ຳນີ້ກັບເມືອຊັ້ນນະ ໄປກັບບ້ານ. ໃນນັ້ນກໍເກີດສົງຄາມການເມືອງລະຫວ່າງພວກກຳມະກອນກັບພວກນາຍທຶນ. ໃນຂະບວນການປະຕິວັດນີ້ ອັກສອນລັດເປັນຜູ້ນຳພາ, ສ່ວນມາລິອຸດກໍຫ່ວງແຕ່ລູກສາວ ຢາກຂ້າຕົວຕາຍໃນສະໜາມຮົບ ຍ້ອນບໍ່ມີເງິນແຕ່ງດອງ. ອັກສອນລັດເປັນຫົວສັ່ງການ ແລະ ປຸກລະດົມຂົນຂວາຍພໍ່ແມ່ປະຊາຊົນ ແລະ ຊາວໜຸ່ມເພື່ອເຮັດການຕໍ່ສູ້. ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ. ໃນຂະນະນີ້ ປະເທດຊາດຂອງພວກເຮົາກຳລັງຖືກກົດຂີ່ຂູດຮີດຢ່າງໜັກໜ່ວງ. ຄົນເຮັດບໍ່ໄດ້ໃຊ້ ຄົນໃຊ້ບໍ່ໄດ້ເຮັດ. ພວກເຂົາເຮັດກັບພວກເຮົາຄືກັບສັດໂຕໜຶ່ງ ເປັນຂ້ອຍຂ້າມາຮັບໃຊ້ກັບພວກມັນ ແມ່ນບໍ່? ແມ່ນ. ດັ່ງນັ້ນ ພວກເຮົາຕ້ອງມາໂຮມກັນມື້ນີ້ ພ້ອມກັນວາງແຜນຄິດການຕໍ່ສູ້ ເພື່ອຂັບໄລ່ພັງທະລາຍສັດຕູ ແລະ ທວງເອົາສິດຂອງພວກເຮົາກັບຄືນມາໃຫ້ໄດ້ ແມ່ນບໍ່? ແມ່ນ. ສະນັ້ນ ຈຶ່ງຂໍໃຫ້ທຸກຄົນ ຮ່ວມຈິດຮ່ວມໃຈກັນ ສາມັກຄີກັນ ຕໍ່ສູ້ຕໍ່ຕ້ານ ເພື່ອຄວາມຜາສຸກ ເພື່ອສິດ ແລະ ໄຊຊະນະອັນຍິ່ງໃຫຍ່ຂອງພວກເຮົາ. ໄຊໂຍ! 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 ເອົາໄວ້ແມ່ນບໍ່? ແມ່ນ. ໃນຂະນະທີ່ຂະບວນການຕໍ່ສູ້ໄດ້ດຳເນີນໄປຢ່າງດຸເດືອດຢູ່ ທະຫານປະຕິວັດໄດ້ຈັບໝໍຊາວເວໄດ້. ທະຫານປະຕິວັດຮູ້ວ່າໝໍຊາວເວເປັນຄູ່ປັບກັບຊາວັນຊານ ຈຶ່ງນຳຕົວໄປເພື່ອໃຫ້ພິຈາລະນາ. ໄປ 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 ໄປຂີ້ສູງແນະ ຢູ່ນີ້ ຢູ່ນີ້ ເອົາຕົງນີ້ ເອົາວ່າຈັ່ງໃດ ໃນທີ່ສຸດ ພວກເຮົາກໍຈັບໄດ້ບາດຂະບວນໃຫຍ່ນີ້ ຄົນນີ້ແຫຼະເປັນຄົນທີ່ເຮັດໃຫ້ບ້ານເມືອງເກີດມີຄວາມສັບສົນວຸ່ນວາຍ ແລ້ວກໍເຮົາຕ້ອງຂ້າມັນເລີຍ ເຮົາຂ້າມັນນະ ເອີ ຈັ່ງໃດ ເອົາເລີຍແມ່ ຄັນສູເກັ່ງກໍຂ້າກູໂລດ ຂ້າກູຕອນທີ່ຈັບກູໄດ້ນີ້ ກ່ອນທີ່ກູຊິລໍໂຕໄປ ແລ້ວກູຊິຂ້າສູແທນ. ຢູ່ດີໆ ບໍ່ຕ້ອງເວົ້າຫຼາຍ ມຶງຕ້ອງຮູ້ວ່າມຶງຕ້ອງຕາຍດຽວນີ້ ແຕ່ວ່າກູຕ້ອງເອົາມຶງໄປໃຫ້ຊາວມັນສັ່ງສາກ່ອນ ກ່ອນມຶງຊິຕາຍນີ້. ໄປ ໄປ ຢ່າເວົ້າຫຼາຍ ໄປ ເອົາ ເອົາ ໄປ ເອົາ ເອົາ ໂອ້ ວ່າຫຍັງນີ້ ເອົາ ສະບາຍດີວ່າສະຫາຍເກົ່າ ບໍ່ຄິດບໍ່ຝັນວ່າເຮົາຊິໄດ້ພໍ້ກັນອີກ. ມຶງບໍ່ຕ້ອງມາເວົ້າ ມຶງບໍ່ຕ້ອງມາເວົ້າດີໃສ່ຕົວ ກູຕາມລ່າມຶງມາທັງຊີວິດ. ເມື່ອມຶງມີໂອກາດຂ້າກູແລ້ວ ມຶງກໍຂ້າກູແລ້ວແມ້ ກ່ອນທີ່ກູຊິລອດໄປ ແລ້ວກູຊິຂ້າມຶງແທນ. ເວົ້າຈັ່ງໃດ ຟັງໄດ້ ຟັງໂລດ ເວົ້າໃຫຍ່ແທ້. ໃນຖານະເຮົາເປັນສະຫາຍເກົ່າ ແລະ ຮູ້ຈັກກັນມາກ່ອນ ເຖິງວ່າເຮົາຈະຢູ່ໃນການເມືອງທີ່ແຕກຕ່າງກັນກໍຕາມ ແຕ່ຂ້ອຍຈະບໍ່ຂ້າເຈົ້າດອກ ເປັນແຄ່ມິດຕະພາບ. ຖ້າມຶງປ່ອຍກູໄປ ແລ້ວມຶງຈະເສຍໃຈ. ຂ້າເລີຍ ຂ້າມັນນະ ຄິດຈັ່ງໃດ ມຶງເວົ້າໃຫຍ່ນີ້ນະ ຂ້າໂລດ ຂ້າມັນນະ. ປ່ອຍລາວຊະ ຮັບປະກັນເອງ ປ່ອຍລາວໂລດ ໃຫ້ມຶງຂ້າ ປ່ອຍລາວ ຂ້າມັນເລີຍ ແກບໍ່ຢາກຂ້າມຶງເລີຍເດ້. ໄປໆ ອອກໄປຊະນະ ໄປ. ຊາວເວໄປນັ້ນ ປຽບເໝືອນການປ່ອຍເສືອເຂົ້າປ່າ ແລະ ນຳມາເຊິ່ງຄວາມຫາຍະນະ. ເພາະບໍ່ພໍເທົ່າໃດ ຫຼັງຈາກທີ່ປ່ອຍໝໍຊາວເວໄປ ໝໍໄດ້ເອົາກຳລັງມາຖະຫຼົ່ມທີ່ຕັ້ງ ເຮັດໃຫ້ເກີດການສູນເສຍຄັ້ງໃຫຍ່. ຖານທີ່ຕັ້ງ ແມ່ນາງເອໂບນິງຈຶ່ງເອົາຕົວບັງລູກປືນໃຫ້ມາລິອຸດ. ອັງຄະລັດກໍພິຊິດໄປໃນສະໜາມຮົບ ສ່ວນມາລິມຸດໄດ້ຮັບການຊ່ວຍເຫຼືອຈາກຊາວມາຊັງ. ຫຼັງຈາກນັ້ນຊາວມາຊັງກໍຍົກລູກສາວໂກແຊດໃຫ້ມາລິມຸດ ແລະ ທັງສອງກໍໄດ້ແຕ່ງງານກັນ. ຊາວມາຊັງໄດ້ມອບສົມບັດໃຫ້ລູກທັງສອງ. ຕໍ່ມາຊາວມາຊັງກໍໄດ້ລົ້ມປ່ວຍຢ່າງໜັກ. ມາລິມຸດ ແລະ ໂກແຊດໄດ້ໄປຫາພໍ່ເພື່ອລົງອົງແນວລະສິດພາດ. ພໍ່ ເຈົ້າເປັນຫຍັງ? ພໍ່ເປັນຫຍັງພໍ່? ພໍ່ ເຈົ້າເປັນຫຍັງ ເຈົ້າຄືບໍ່ກິນເຂົ້າເລີຍ? ນັ່ງ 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 ນັ່ງໄດ້ບໍ່? ພໍ່ ເຈົ້າເປັນຫຍັງ? ລູກທັງສອງເອີຍ, ບັ້ນປາຍຊີວິດຂອງພໍ່ມີເທົ່ານີ້ແຫຼະ. ແຕ່ພໍ່ຄິດວ່າພໍ່ມີເລື່ອງທີ່ຈະເລົ່າໃຫ້ລູກຟັງ. ພໍ່ຄິດວ່າລູກຄວນຮູ້. ແມ່ຂອງລູກຊື່ວ່າປັງພິນ ຕາຍເມື່ອຫຼາຍປີກ່ອນ. ແມ່ຂອງລູກເຮັດທຸກສິ່ງທຸກຢ່າງໃຫ້ລູກ. ແມ່ຂອງລູກມີຄວາມອົດທົນພະຍາຍາມ ເພື່ອໃຫ້ລູກມີຄວາມສຸກ ແລະ ໄດ້ຢູ່ໄດ້ດີເທົ່າທຸກວັນນີ້. ເພາະສະນັ້ນ ລູກບໍ່ຄວນລືມບຸນຄຸນຂອງແມ່ເດີ. ໂດຍ ລູກສັນຍາວ່າລູກຈະຈົດຈຳບຸນຄຸນຂອງພໍ່ກັບແມ່ໄປຈົນຕະຫຼອດຊີວິດ ແລະ ຈະຈົດຈຳໄປຕະຫຼອດໄປ. ສ່ວນມາລິອຸດກໍເຊັ່ນກັນ, ພໍ່ໄດ້ມອບແກ້ວຕາດວງໃຈໃຫ້ລູກໄປແລ້ວ. ເພາະສະນັ້ນ ຈົ່ງຮັກສາໄວ້ໃຫ້ດີ, ຖ້າບໍ່ດັ່ງນັ້ນ ພໍ່ຕາຍໄປຄົງຕາບໍ່ຫຼັບ. ໂດຍ ຂ້ອຍກໍສັນຍາວ່າຈະຮັກນາງໂກແຊດເທົ່າກັບຊີວິດຂອງຂ້ອຍ. ພໍ່ ເຈົ້າຕ້ອງບໍ່ເປັນຫຍັງພໍ່. ພໍ່ ພໍ່ ແລະແລ້ວບົດລະຄອນເລື່ອງບັນດາພະຍົດກໍໄດ້ຈົບລົງ. ນິຍາຍເລື່ອງນີ້ເປັນນິຍາຍອະມະຕະທີ່ສະທ້ອນສັງຄົມຂອງປະເທດຝຣັ່ງຫຼາຍແງ່ມຸມ, ສາມາດໃຫ້ພວກເຮົານຳໄປສຶກສາ ແລະ ຖອດຖອນເປັນບົດຮຽນອັນດີໄດ້ ຜ່ານການເຄື່ອນໄຫວຂອງຕົວລະຄອນ.